ພ້ອມ. ສະບາຍດີອາຈານ, ນ້ອງມີຊື່ວ່ານາງ ພິລາວັນ ແກ້ວມະນີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສວນຖ່າຍ. ກ່ອນອື່ນໝົດ ເຮົາມາສຶກສາເບິ່ງຂໍ້ມູນຄົນເຈັບ. ຄົນເຈັບຊື່ວ່າແມ່ຈັນ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 7 ເດືອນ 7 2025. ສາເຫດທີ່ເຂົ້າມານອນໂຮງໝໍ ຍ້ອນມີອາການທ້ອງເບັງ ແລະ ຖ່າຍຍາກ. ຫຼັງຈາກສຶກສາເບິ່ງຂໍ້ມູນຄົນເຈັບແລ້ວ, ເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືຫ້າຂັ້ນຕອນແລ້ວ, ເຮົາຈະມາເກັບອຸປະກອນ. ອຸປະກອນຈະມີບົກສວນ, ສາຍສວນ, ຫົວສວນ ແລ້ວກະນ້ຳເກືອເຫຼົ້າ 70% ແລ້ວກະຜ້າແຊ, ຊາມໝາກຖົ່ວສອງໃບ, ເຈວຫຼໍ່ລື່ນ, ຜ້າເຈ້ຍອະນາໄມ ແລ້ວກະຖົງມື, ຜ້າປິດປາກ ແລ້ວກະເສື້ອກັນເປື້ອນ, ຜ້າກັນເປື້ອນ ແລ້ວກະງ່ຽງເນາະ. ຫຼັງຈາກເກັບອຸປະກອນແລ້ວເນາະ, ເຮົາຈະມາໃສ່ຜ້າປິດປາກ. ຫຼັງຈາກນັ້ນເຮົາຈະເຂົ້າໄປຫາຄົນເຈັບເນາະ. ສະບາຍດີແມ່, ແມ່ຊື່ແມ່ຈັນ ບໍເດ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ລູກມີຊື່ວ່າ ທິລາວັນເດີ. ມື້ນີ້ລູກຈະມາສວນຖ່າຍໃຫ້ແມ່. ຈຸດປະສົງເພື່ອຢາກໃຫ້ແມ່ລົດອາການທ້ອງເບັງ ແລະ ຖ່າຍໄດ້ສະບາຍເນາະ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມເນາະ. ເປີດໄຟໃຫ້ມີແສງສະຫວ່າງ, ປິດພັດລົມ, ປິດຜ້າກັ້ງເນາະ. ແລ້ວເຮົາກໍຈະເອົາຜ້າໄປຮອງເລີຍເນາະ. ແລ້ວຈັດທ່າຄົນເຈັບໃຫ້ນອນໃນທ່າຕະແຄງຊ້າຍເນາະ, ໂດຍສະເພາະບ່ອນທີ່ເຮົາຈະສວນເນາະ. ຫຼັງຈາກນັ້ນເຮົາກໍຈະມາກຽມອຸປະກອນ. ແລ້ວເຮົາຈະມາຫ້ອຍເນາະ ໃຫ້ສູງປະມານ 45 ຫາ 60 ຊັງຕີແມັດເນາະ. ຫຼັງຈາກນັ້ນເຮົາກໍຈະມາທົດສອບເບິ່ງວ່າຫົວສວນຫັ້ນໃສ່ໄດ້ປົກກະຕິຫຼືບໍ່ເນາະ. ຖ້າວ່າໃສ່ໄດ້ປົກກະຕິເນາະ ເຮົາກໍຈະມາຮອງໄວ້ຢູ່ທີ່ຜ້າແຊເນາະ. ຫຼັງຈາກນັ້ນເຮົາກໍຈະມາໃສ່ຜ້າກັນເປື້ອນ. ຜ້າກັນເປື້ອນມັນຈະໃສ່ຍາກແດ່ເນາະ ເພາະວ່າມັນຂາດ. ຫຼັງຈາກໃສ່ຜ້າກັນເປື້ອນແລ້ວ ເຮົາຈະມາໃສ່ຖົງມື, ຖົງມືສະອາດເນາະ. ຫຼັງຈາກໃສ່ຖົງມືແລ້ວ ເຮົາຈະເອົາຊາມໝາກຖົ່ວເຂົ້າໄປຫາຄົນເຈັບເລີຍເນາະ. ແລ້ວເຮົາກໍຈະມາ ແລ້ວເຮົາກໍຈະມາເປີດສະເພາະບ່ອນເນາະ ແລ້ວກະເຮົາຈະໃສ່ມືຍ່າເນາະ ແລ້ວເຮົາກໍຈະມາຖອກເອົາເຈວໃສ່ກ່ອນເນາະ ແລ້ວເຮົາກໍຈະມາຍ່າສະເພາະ ມາຍ່າເນາະ ແລ້ວກໍສວນເຂົ້າເລິກປະມານ 5 ຫາ 7 ຊັງຕີແມັດເນາະ ສຳລັບຜູ້ໃຫຍ່, ສ່ວນເດັກນ້ອຍແມ່ນ 2 ຫາ 5 ຊັງຕີແມັດເນາະ. ຈັບຫົວສວນໃຫ້ຄົງທີ່ເນາະ. ຫຼັງຈາກນັ້ນເຮົາກໍຈະມາປ່ອຍນ້ຳຊ້າໆເນາະ ແລະໃຫ້ຄົນເຈັບຫາຍໃຈເຂົ້າອອກຊ້າໆເນາະ. ຫຼັງຈາກຄົນເຈັບຮູ້ສຶກປວດແລ້ວເນາະ ເຮົາຈະໃຫ້ ຄົນເຈັບຫັ້ນກັນໄວ້ກ່ອນເນາະ ແລ້ວເຮົາກໍຈະມາປິດຫົວສ່ວນເນາະ ແລ້ວເຮົາກໍຈະໃສ່ຜ້າ ເຈ້ຍອະນາໄມນີ້ຮອງໄວ້ເນາະ. ແລ້ວເຮົາກໍມາເຊັດຫົວນີ້ເນາະ ແລ້ວເຮົາກໍສາທິດວ່າເປັນຊາມໝາກຖົ່ວອີກອັນເນາະ ຖິ້ມໃສ່ນີ້. ຫຼັງຈາກນັ້ນເຮົາກໍຈະເອົາຫຍັງມາໃຫ້ຄົນ ເຮົາກໍຈະມາຈັບທ່າຄົນເຈັບເນາະ ໃຫ້ຖ່າຍໃນທ່າທີ່ສະບາຍເນາະ. ຫຼັງຈາກຄົນເຈັບຖ່າຍແລ້ວເນາະ ເຮົາກໍຈະມາສັງເກດເບິ່ງອາຈົມເນາະ ວ່າມີສິ່ງເຈືອປົນບໍ່ ວ່າມີເລືອດບໍ່ເນາະ. ໃນກໍລະນີຖ້າຫາກວ່ານ້ຳຍັງເຫຼືອເນາະ ເຮົາກໍຈະມາສວນຕໍ່ເນາະ ແຕ່ກໍລະນີນີ້ນ້ຳເບິດແລ້ວເນາະ ເຮົາກໍຈະມາອະນາໄມຮູທະວານຄົນເຈັບເລີຍເນາະ. ຫຼັງຈາກອະນາໄມຮູທະວານຄົນເຈັບແລ້ວເນາະ ເຮົາກໍຈະມາຈັດທ່ານອນໃຫ້ຄົນເຈັບນອນໃນທ່າ ເຮົາກໍຈະມ້ຽນຜ້າກ່ອນເນາະ. ເຮົາຈະມາມ້ຽນອຸປະກອນກ່ອນເນາະ. ຫຼັງຈາກມ້ຽນອຸປະກອນແລ້ວ ເຮົາກໍຈະມາຈັດທ່ານອນໃຫ້ຄົນເຈັບນອນໃນທ່າທີ່ສະບາຍເນາະ ແລ້ວກໍນຸ່ງໂສ້ງນຸ່ງເຄື່ອງໃຫ້ລາວເປັນທີ່ຮຽບຮ້ອຍ ແລ້ວກໍມາຈັດທ່ານອນໃຫ້ສະບາຍເນາະ. ຫຼັງຈາກນັ້ນເຮົາກໍຈະມາໃຫ້ ຫຼັງຈາກເຮົາກໍມາໃຫ້ສຸຂະສຶກສາເນາະ ໃຫ້ກິນອາຫານທີ່ອ່ອນ ເຊັ່ນ ເຂົ້າປຽກເຂົ້າ ເພື່ອໃຫ້ຖ່າຍສະບາຍ ແລະ ກິນໝາກໄມ້ປະເພດໝາກຫຸ່ງ ເພື່ອໃຫ້ຖ່າຍໄດ້ສະບາຍເນາະ ແລ້ວກໍພັກຜ່ອນໃຫ້ພຽງພໍ. ຫຼັງຈາກນັ້ນເຮົາກໍຈະມາຕິດຕາມອາການຄົນເຈັບ 5 ຫາ 10 ນາທີເນາະ. ຫຼັງຈາກນັ້ນເຮົາກໍຈະມາມ້ຽນອຸປະກອນເນາະ ມ້ຽນອຸປະກອນແລ້ວ ແລ້ວເຮົາກໍຈະມາຖອດຖົງມືກ່ອນເນາະ. ຫຼັງຈາກຖອດຖົງມືແລ້ວ ເຮົາຈະມາຖອດຜ້າກັນເປື້ອນ. ຫຼັງຈາກຖອດຜ້າກັນເປື້ອນແລ້ວ ເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາປົດແມສເນາະ. ຫຼັງຈາກເຮົາປົດແມສແລ້ວ ເຮົາກໍຈະມາຂຽນ ເຮົາຈະມາບັນທຶກໃສ່ເອກະສານຄົນເຈັບເນາະ ເປັນການຈົບເນາະ. ຂໍຂອບໃຈ.